ສະບາຍດີຕອນເຊົ້າທຸກຄົນ. ຫາກໍມາເກືອປາເກືອໝູ. ມື້ວານນີ້ຂ້ອຍໄດ້ລົງຄລິບໄປ ກໍມີຫຼາຍຄົນເວົ້າວ່າ ວິທີເຈົ້າລ້ຽງໝູຫັ້ນ ເຂົາບໍ່ຄ່ອຍລ້ຽງ ເພາະວ່າໝູມັນບໍ່ໃຫຍ່. ດຽວຂ້ອຍຊິໃຫ້ມາເບິ່ງ ຂ້ອຍຊິໃຫ້ເບິ່ງວິວກາງນາ. ໜອງປາຂອງຂ້ອຍຊິຈົກໄວ້ຕັ້ງແຕ່ປີກາຍ. ໂຕນີ້ຂ້ອຍກໍລ້ຽງປານິນ ປາປາກ. ນິນມີສອງໜອງ ຂ້ອຍເອົາລົງປານິນ 1000 ປາປາກ 1000. ດຽວຂ້ອຍຊິໃຫ້ເບິ່ງຄອກໝູຂ້ອຍ. ນີ້ຄອກໝູຂ້ອຍທີ່ຂ້ອຍເຮັດໝູ ຂ້ອຍລ້ຽງໝູຫຼຸມ. ຊິໃຫ້ເບິ່ງວ່າຂ້ອຍເຮັດແບບໃດ ຊິອະທິບາຍໃຫ້ເຂົາຟັງເບິ່ງວ່າ ມີຫຼາຍຄົນເຮັດບໍ່ ຫຼືວ່າມີຜູ້ໃດເຮັດແດ່ ລ້ຽງໝູຫຼຸມ. ຂ້ອຍລ້ຽງ ຂ້ອຍກະນີ້ ຖົມດິນຂຶ້ນຈາກນາຂອງຂ້ອຍນີ້ ຖົມຂຶ້ນຈາກນາຂອງຂ້ອຍ ແລ້ວກໍຂ້ອຍກໍມາກໍ່ໃສ່ນີ້. ເພາະວ່າຖ້າເຮົາລ້ຽງທົ່ວໄປນີ້ ເຮົາຖົມຂຶ້ນໜ້ອຍໜຶ່ງ ເຮົາກະເທພື້ນກໍໄດ້ແລ້ວ. ແຕ່ອັນນີ້ຫັ້ນຂ້ອຍລ້ຽງໝູຫຼຸມລະ ຂ້ອຍບໍ່ຢາກໃຫ້ນ້ຳມັນຂັງ. ຈັກໜ້ອຍຖ້າເຮົາບໍ່ເທ ຖ້າເຮົາບໍ່ເອົາດິນມາຖົມຂຶ້ນ ເວລາເຮົາລ້ຽງໝູຫຼຸມນີ້ ນ້ຳມັນຊິອັ່ງເຂົ້າໄປໃນຄອກ ເພາະວ່າເຮົາບໍ່ໄດ້ລ້ຽງແບບເທພື້ນເດ້. ນີ້ ຂ້ອຍຈະເອົາຂີ້ແກບມາໃສ່ແບບນີ້ ເອົາຂີ້ແກບມາໃສ່ ແລ້ວກໍສີດນ້ຳໝັກລົງໄປ. ຂ້ອຍເອົາລົງໄປມື້ວານ ກໍມີຫຼາຍຄົນເວົ້າວ່າ ລ້ຽງແບບນີ້ນີ້ໝູມັນໃຫຍ່ຊ້າ ແລ້ວກໍໝູມັນບໍ່ໄດ້ຄ່ອຍອາບນ້ຳ ແລ້ວກໍມັນບໍ່ຄ່ອຍກິນຫົວອາຫານ. ຮອດຍາມຮ້ອນມາ ໝູບໍ່ອາບນ້ຳ ມັນກໍບໍ່ກິນຫົວອາຫານ. ເພາະວ່າປົກກະຕິນີ້ເຂົາລ້ຽງໝູນີ້ ເຂົາຕ້ອງໃຫ້ມັນກິນ ເຂົາຕ້ອງໃຫ້ມັນອາບນ້ຳ ໂຕມັນສະອາດສະອາດຢູ່ ມັນລະກິນຫົວອາຫານ ວ່າແນວນັ້ນ. ແຕ່ຂ້ອຍກໍມີຫຼາຍຄົນຢູ່ດອກເວົ້າ ຂ້ອຍກໍຢາກລອງລ້ຽງແບບນີ້ເບິ່ງ ຢາກລອງລ້ຽງວ່າ ເພາະວ່າຂີ້ມັນບໍ່ເໝັນ ຖ້າເຮົາລ້ຽງແບບນັ້ນນີ້ ຂີ້ມັນກໍຊິອອກໄປທາງນອກ ແລ້ວເຂົາກໍຊິເໝັນ ຊິຕຳໜິເຮົາ ຖ້າເຮົາລ້ຽງໄກເຮືອນບ້ານຄົນເຮືອນຄົນ. ເພາະວ່າລ້ຽງໝູນີ້ ຂ້ອຍກໍເຫັນຫຼາຍຄົນລ້ຽງຢູ່ດອກ ລ້ຽງແລ້ວລ້າງຂີ້ອອກໄປຫັ້ນ. ຂະໜາດເຮົາບໍ່ໄດ້ໄປໄກ ເຮົາຂີ່ລົດກາຍຊື່ໆ ກໍຍັງເໝັນຂີ້ເອົາແທ້ເອົາວ່າ. ຂ້ອຍໄປເບິ່ງຢູທູບມາ ກໍເຫັນຄົນໄທເຂົາກໍລ້ຽງ ຖືວ່າລ້ຽງ ເຂົາກໍລ້ຽງໄດ້ຢູ່. ຂ້ອຍກໍເລີຍຢາກທົດລອງວ່າເຂົາລ້ຽງຈັ່ງໃດ ເຮັດແນວໃດ. ແຕ່ບັນຫາຂີ້ເໝັນນີ້ ມັນຂ້ອຍຈັດການໄດ້ແລ້ວ ບັນຫາຂີ້ເໝັນນີ້ ເພາະວ່າຂ້ອຍໃສ່ນ້ຳໝັກສີດພົ່ນລົງໄປກັບຂີ້ແກບ ມັນກໍ ເວລາມັນຂີ້ອອກມາ ມັນກໍຖືກຈຸລິນຊີຫັ້ນຍ່ອຍສະຫຼາຍ ເຮັດໃຫ້ຍ່ອຍສະຫຼາຍໄວ ມັນເປັນປຸຍ. ເຮົາກໍໄດ້ປຸຍໄປໃຊ້ເຮັດສວນ ເຮັດອັນນັ້ນອັນນີ້ພ້ອມ. ແຕ່ບັນຫາໜຶ່ງຄືໝູມັນຢາກໃຫຍ່ຊ້າ. ບໍ່ແນ່ໃຈວ່າ ຂ້ອຍກໍຍັງມີຄາໃຈຢູ່ວ່າເປັນນຳຂ້ອຍເອົາລູກໝູມານ້ອຍບໍ່ ຫຼືວ່າມັນເປັນນຳອັນນັ້ນ ນຳວ່າລ້ຽງລະບົບນີ້. ເພາະວ່າປົກກະຕິເຂົາເອົາໝູມານີ້ ມັນກໍໂຕ 7-8 ໂລ ຫຼືວ່າ 10 ປາຍໂລ ຫາ 20 ໂລແລ້ວ, ແຕ່ຂອງຂ້ອຍນີ້ໝູ 3-4 ໂລ. ໝູເຂົາຄ້າງຄອກ ເນື່ອງຈາກຄວາມບໍ່ຮູ້ ໄປເອົາມາລ້ຽງ ມັນກໍເລີຍວ່າເຮັດໃຫ້ໝູໃຫຍ່ຊ້າ. ມັນກໍຍັງມີບັນຫາຄາໃຈ, ແຕ່ຂ້ອຍກໍຊິລອງທົດລອງຕໍ່ໄປນີ້ ວ່າຊິປະແມ່ພັນໄວ້ຈັກສອງສາມໂຕ, ຊິເລືອກໂຕງາມໆ ມັນປະໄວ້ເປັນແມ່ພັນ. ແລ້ວກະລອງລ້ຽງເບິ່ງວ່າ ລອງລ້ຽງຕັ້ງແຕ່ລູກໝູຂຶ້ນມາເບິ່ງວ່າ ມັນຊິໄດ້ມາດຕະຖານຕາມທີ່ຄົນອື່ນລ້ຽງບໍ່ ວ່າໝູປະມານ 3-4 ເດືອນ. ຖ້າສົມມຸດວ່ານັບເອົານຳເຂົາມາເດືອນໜຶ່ງເນາະ ເຮົາມາລ້ຽງອີກ 3-4 ເດືອນ ມັນກໍຈະໄດ້ປະມານ 100 ໂລ. ປົກກະຕິເຂົາລ້ຽງກໍຈະໄດ້ໝູປະມານນັ້ນ ຮອດອາຍຸມັນກໍ 3-4 ເດືອນ ແລ້ວກໍໝູປະມານ 90 ຫາ 110 ໂລ. ແຕ່ໝູຂ້ອຍໂຕນີ້ນີ້ ມັນຊິໄດ້ແຕ່ປະມານ 60-70 ໂລ. ແລ້ວກະມັນກະມີຂໍ້ຜິດພາດຫຼາຍຢ່າງດອກ ທີ່ເຮັດໃຫ້ໝູບໍ່ໃຫຍ່ ເພາະວ່າຂ້ອຍກະຫາກະຮຽນແດ່. ຄວາມຂ້ອຍບໍ່ຮູ້ ຕອນເອົາໝູມາແລກໆຫັ້ນ ຂ້ອຍໃຫ້ກິນຫົວອາຫານເບີໜຶ່ງ ມັນປະມານ10 ເປົານີ້ແຫຼະ 10 ໂຕ ຂ້ອຍໃຫ້12 ເປົາ ໃຫ້ໝູ ເບິ່ງຫົວອາຫານເບີໜຶ່ງ. ຫຼັງຈາກນັ້ນຂ້ອຍໃຫ້ກິນຫົວອາຫານເບີສອງ ໃຫ້ກິນຫົວອາຫານເບີສອງໂຕລະ ບໍ່ແມ່ນໂຕລະ ທັງໝົດ10 ໂຕຫັ້ນ ຂ້ອຍໃຫ້ກິນຫົວອາຫານເບີສອງ30 ເປົາ. ຄິດວ່າກິນຫົວອາຫານເບີສອງມັນມີໂປຣຕີນສູງ ແລ້ວມັນຊິໃຫຍ່ໄວຊັ້ນດອກ. ຕອນແລກຫັ້ນມັນໃຫຍ່ໄວຢູ່ ແຕ່ຮອດອາຍຸກາຍນ້ຳໜັກຂອງມັນນັ້ນ ເພາະວ່າໃນເປົາຫັ້ນມັນຂຽນໄວ້ວ່າໝູ15 ໂລຫາ 25 ໂລ ໃຫ້ກິນຫົວອາຫານເບີສອງນີ້. ແຕ່ຂອງຂ້ອຍນີ້ ຂ້ອຍໃຫ້ກິນຫົວອາຫານເບີສອງນີ້ ຕັ້ງແຕ່ໝູ15 ໂລຫາປະມານ40 ປາຍ 50 ໂລ. ບາດນີ້ມັນກິນດົນໄປລະ ຫຼັງໆມາໝູມັນບໍ່ໃຫຍ່ ບາດນີ້ມັນບໍ່ໃຫຍ່ລະ ມັນເຮັດແໜ້ນໆຢູ່ ມັນເຮັດໂຕມັນມັດໆຢູ່ ເປັນເນື້ອແຂງໆຫັ້ນນະ ມັນມີແຕ່ຊີ້ນຫັ້ນນະ ມັນບໍ່ມີໄຂມັນຫັ້ນ. ບາດນີ້ຂ້ອຍກໍມາຄິດ ໂອ້ ມັນແມ່ນບໍ່? ເພາະວ່າແມ່ຂ້ອຍລ້ຽງຫັ້ນ ແມ່ຂ້ອຍໃຫ້ກິນຮອດເບີໜຶ່ງເບີສອງແລ້ວເຊົາ. ແມ່ນຢູ່ລາວໃຫ້ກິນຮອດເບີສອງ ແຕ່ລາວປົນກັບຮຳຮອດເບີສອງ ແລ້ວລາວເອົາມາປົນກັບຮຳໃຫ້ມັນກິນ. ແຕ່ຂ້ອຍລະໃຫ້ມັນກິນຫົວອາຫານສົດໆ. ບາງໂຕມັນກໍເປັນຂາອ່ອນ ບາງໂຕມັນກໍຄືບໍ່ມີແຮງນີ້ແຫຼະ ຍ່າງກະພົກກະເພກ. ມັນເປັນນຳຫົວອາຫານບໍ່ ຫຼືວ່າມັນເປັນນຳອີ່ຫຍັງ? ມັນກໍຍັງຄາໃຈທຸກມື້ນີ້ ຈຶ່ງວ່າຢາກລອງເຮັດໃຫ້ມັນໄດ້ເບິ່ງວ່າມັນເປັນແນວໃດ. ສ່ຳກັບລ້ຽງທຸກມື້ນີ້ ສ່ຳກັບໃຫ້ມັນກິນຫົວອາຫານໄປຟຣີໆ ບໍ່ມີທຶນ ບໍ່ມີກຳໄລຊື່ໆ ແຕ່ຢາກຮູ້ ມັນກິນຫົວອາຫານໄປ ເປືອງເງິນໄປທຸກມື້ ເສຍເງິນໄປທຸກມື້ນີ້ ໝູກໍບໍ່ໄດ້ຕາມນ້ຳໜັກ. ພຽງແຕ່ຢາກຮູ້ວ່າມັນໄດ້ຕາມເກນມັນບໍ່ ວ່າຈັກໜ້ອຍເຮົາລ້ຽງອັນ ເອົາເລືອກໂຕງາມໆມັນມາລ້ຽງແມ່ພັນ ແລ້ວກໍເຮົາຊິລ້ຽງອັນລູກໝູມັນນັ້ນ ວ່າມັນຊິໄດ້ຕາມເກນມັນບໍ່. ເພາະວ່າຖ້າຊິຂາຍອອກ ຄັນໝູລາຄາຕົກ ລາຄາຕ່ຳ ຊ່ວງນີ້ໂລ30 ປາຍພັນ ຖ້າວ່າເຮົາອັນນັ້ນ ຖ້າວ່າເຮົາລ້ຽງຕໍ່ ໝູມັນພັດບໍ່ໃຫຍ່ ມັນກໍມີຫຼາຍແນວຄາໃຈ. ແຕ່ກໍຊິລອງເຮັດເບິ່ງ ຫຼືວ່າໃຜມີຂໍ້ມູນກໍລອງຄອມເມັນມາເບິ່ງວ່າມີວິທີແນວໃດເຮັດໃຫ້ໝູໃຫຍ່ໄວ ລ້ຽງແບບນີ້ ຕ້ອງກະກຽມຫຍັງ ຫຼືວ່າ ອັນ ເຮັດແປງບ່ອນໃດອີກ ມີບ່ອນຕຳໜິບ່ອນໃດ ຫຼືວ່າຍັງບໍ່ຄົບ ບໍ່ອັນນັ້ນບ່ອນໃດ ໄດ້ຄ່ອຍລ້ຽງ ເຮັດຄອກນັ້ນນີ້. ບ່ອນກິນນ້ຳກະເຮັດແນວນີ້ ແຕ່ວ່າບ່ອນກິນນ້ຳນີ້ໝູມັນຈະອັນນັ້ນ ໝູມັນຈະເລ່ນ ນ້ຳມັນກະເຂົ້າ ໄຫຼເຂົ້າໃນຄອກ ມັນເຮັດໃຫ້ຄອກປຽກ. ນີ້ໝູລ້ຽງປະມານ4 ເດືອນ ສ່ຳກັບໝູເຂົາລ້ຽງ2 ເດືອນ ເຂົາລ້ຽງ4 ເດືອນ ສ່ຳກັບໝູເຂົາລ້ຽງ2 ເດືອນ ເປັນໂຕນ້ອຍໆຢູ່. ຜູ້ໃດມີວິທີ ຫຼືວ່າຢາກແນະນຳອີ່ຫຍັງກໍລອງຄອມເມັນເຂົ້າມາ ແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງເພິ່ນແດ່ ເພາະວ່າຫາກໍເລີ່ມເຮັດໃໝ່.